ລາວກັບເສື້ອລາວເດ້. ໂດຍ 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 ເລື່ອງຫຍັງກໍ ເລື່ອງພໍ່ນ້ອງໄຊແມ່ນບໍ່ເຈົ້າ? ເລື່ອງພໍ່ນ້ອງໄຊບໍ່? ຄືບໍ່ມີລາຄາ ແລ້ວບາດນີ້ ໂດຍ ນີ້ເດີ ເບິ່ງ ຂ້ອຍຊິເບິ່ງໃຫ້ເດີ. ບ່າວຈັນ ບ່າວຈັນໂຈດ. ໂອ້ ລາວຄຽດເລີຍໂຕນີ້ ງົງເນາະ. ມີແຕ່ວ່າຂ້ອຍຝາກໃຫ້ເຈົ້າຝາກຕໍ່ແດ່ເດີ. ໂດຍ ໂດຍ. ບໍ່ ຄັນລາວຢູ່ຂ້ອຍກໍບໍ່ກ້າເວົ້າໃດ໋. ຮະ? ຄັນລາວຢູ່ຂ້ອຍກໍບໍ່ກ້າເວົ້າວ່າໂຈນນະ. ອັນນີ້ຂອງບ່າວຈັນ ພີ່ນ້ອງເອີຍ ໂຕນີ້ເປັນຂອງບ່າວຊຽງ ບ່າວຊຽງໂຕນີ້ເດີ. ນີ້ຂອງບ່າວຊຽງ. ແມ່ນ ເພາະວ່າ ເອົາລະ ເກັບໄວ້ຂອງບ່າວຊຽງ. ເກັບໄວ້ເດີ ນ້ຳຫອມເບິ່ງນີ້. ແມ່ນ ໂຕນີ້ບ່າວເຜິ້ງ ເອົາຂອງເຈົ້າເອງໂຕນີ້. ແລງຕ້ອງເຕີຍເນາະ. ອໍ ຈະຖືເພງສີແດງກ່ອນ ດູເພງອັນນີ້ເນາະ. ລອງເປີດເບິ່ງດູ ບ່າວເຜິ້ງ ລອງເປີດເບິ່ງດູ ລອງເບິ່ງດູຫາ. ອັນນີ້ ໂຕນີ້ເປັນເສື້ອ ເສື້ອນີ້ເປັນຂອງບ່າວບຸນສາລະວັນເດີ. ທາເບິ່ງດູຫັ້ນ. ມີແຕ່ວ່າຂ້ອຍຝາກນຳແດ່ເດີ ເພາະວ່າທາງບ່າວຕູນຊິເດີນທາງຂຶ້ນເໜືອມື້ນີ້ພີ່ນ້ອງ. ສວນມັນກໍໄດ້ ເພິ່ນບໍ່ໄດ້ຄິດວ່າຈະມາບຸນໄດ້ພີ່ນ້ອງເຮົາເນາະ. ແມ່ນຫຍັງເດ້ບາດນີ້ພີ່ນ້ອງເອີຍ ເປີດຄລິບມາອີກບາດນີ້ ພ້ອມກັບສຽງອາໂລໂປຂ່າວເນາະ. ປະກາດຂ່າວປະຊາສຳພັນກ່ຽວກັບບຸນໃຫຍ່ຊິຮອດນີ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ກະພໍດີທາງບ່າວຕູນກະໄດ້ມາແຕ່ຮັບເອົາເຄື່ອງນຳເອື້ອຍໃຫຍ່ໃຈດີມື້ວານນີ້ແຫຼະພີ່ນ້ອງ. ພໍດີທາງບ່າວຕູນໃຊ້ລົດນຳລຸງເຮີມມາ ກໍພໍດີວ່າຊິມາແຈກຈ່າຍໝູ່ຄູ່ນີ້ແຫຼະເນາະ. ກໍເລື່ອງໜໍ່ຂົມພີ່ນ້ອງເອີຍ ກໍຢາກໃຫ້ກິນເບິດສູ່ຄູ່ສູ່ຄົນ. ທາງເອື້ອຍເພິ່ນກໍໄດ້ມີນ້ຳຈິດນ້ຳໃຈຕໍ່ທາງທີມງານເນາະ ຢາກໃຫ້ໄດ້ກິນວ່າຊັ້ນ ຂອງຫາຍາກວ່າຊັ້ນຊະ ທາງເຮົາມັນບໍ່ມີພີ່ນ້ອງ. ມັນບໍ່ມີ ແລະ ທາງເອື້ອຍເພິ່ນກໍເລີຍຢາກໃຫ້ໄດ້ກິນວ່າຊັ້ນ ເອົາມາຝາກແຕ່ພຸ້ນ ວຽງຈັນພຸ້ນລະພີ່ນ້ອງເນາະ. ທາງເອື້ອຍເພິ່ນຊື້ມາ ມາຕ້ອນມາຝາກ ແລ້ວບັດນີ້ທາງບ່າວຕູນຊິເຂົ້າມາແລ້ວ ຊິຈະແຈງເບິ່ງເນາະ ຈັດແຈງເບິ່ງວ່າມີໃຜແດ່ພີ່ນ້ອງເອີຍ ຢາກໃຫ້ໄດ້ເບິດທຸກຜູ້ທຸກຄົນນີ້ແຫຼະເນາະ. ຖ້າວ່າມັນບໍ່ທ່ວງບໍ່ທັນ ຫຼືຈັ່ງໃດ ບ່າວຕູນຊິມອບໝາຍໃຫ້ທາງລຸງເຮີມເນາະ ເອົາໄປໃຫ້ແຈກຈ່າຍ ເພາະວ່າມັນ ບ່າວຕູນໄປຄ່ອນຂ້າງຊິລຳບາກ ເພື່ອລຸງເຮີມອອກໄປຂ້າງນອກໄຄແດ່ ມີລົດໃຫຍ່ພີ່ນ້ອງເອີຍເນາະ ກະເອົາໄປໃຫ້ເນາະ. ໂລໂກ້ຂ່າວຢູ່ພີ່ນ້ອງເອີຍເນາະ. ນີ້ແລ້ວວ່າຊິລົງໄປຟັງໂລໂກ້ຂ່າວຢູ່ ເພິ່ນປະກາດຫຍັງເຈົ້າຫຼອກວ່າ ມາແຕ່ໃສນະ? ມາເຮືອນມາຊານວ່າຊິຍ່າງເລີຍ. ຮະ? ໂອ້ ບໍ່ເຫັນໃຜເນາະ ເຫັນແຕ່ລົດນັ້ນນະ ຈອດທະເລີຢູ່. ມາຫຍັງ ຖົງຫຍັງຫັ້ນນະ? ເອົາ ຫຸຍ ເອົາມາແຕ່ໃສນີ້? ຝົນຕົກມື້ວານນີ້ເດ້ ຮູ້ຢູ່ແລ້ວວ່າ. ໄປເອົາ ເອົາມາແຕ່ໃສ ບໍ່ເຈືອງາມແທ້ອັນນີ້. ຕົວຊ່າງເວົ້າແທ້ ຄັນບໍ່ຮັກບໍ່ແພງບໍ່ໄດ້ກິນໄດ້. ມາ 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 ຄືກັນ ມາຄືກັນ. ໂອ້ຍ ຊ່າງວ່າແທ້ເຮີ້ຍບາດນີ້. ຄັນບໍ່ແມ່ນຂ້ອຍນີ້ບໍ່ໄດ້ກິນໄດ້ເບິດເທົ່ານີ້ນະ. ເຮືອນນັ້ນນະ. ແມ່ນບໍ່? ເອົາມາແຕ່ເຮືອນເບົາລີ. ໂອ້ ຊັ້ນບໍ່? ຊັ້ນ ຕົ້ມອຶ່ງນະບໍ່ພໍ ເພິ່ນຮູ້ວ່າແມ່ນ້ອງນີ້ແລ້ວບໍ່ກິນອຶ່ງ. ບໍ່? ໂອ້ຍ ຄື ຄຳມາໃຫ້ ຄືຮູ້ແທ້. ໂດຍ ສຳບາຍດີເດີລຸງເດີ. ອ້ອມໃສ່ຜັກບົວເລີຍ. ໃບໃຫຍ່ໆ ແມ່ນບໍ່? ເບິດເທົ່ານັ້ນ ໃຊ້ຄຳເວົ້ານັ້ນນະ. ສຸດແລ້ວແຫຼະ ຂ້ອຍບອກໄວ້ເລີຍວ່າລວກແລ້ວເອົາເກືອລ້າງຄັກໆ ຕຳມັນວ່າໃບຢານາງເນາະ. ຕັ້ງໄຟຂຶ້ນບາດທີນີ້ພີ່ນ້ອງເອີຍ. ໂອ້ຍ ງາມບໍ່ດີນີ້. ງາມບໍ່? ໄປຫາຈັບຂຽດຕະຄຳຫຼາຍໆ ປານນີ້ກໍ ໂອ້ ສຸດແລ້ວ. ເບົາລີຫາໃຫ້ພີ່ນ້ອງເອີຍ. ມາກິນ ລາວກໍໄດ້ຊ່ຳນີ້ແຫຼະ ຄົນມາຖາມລາວກໍບອກວ່າບໍ່ມີ ລາວບໍ່ໄດ້ລາວວ່າ. ປະຕິເສດເລີຍແມ່ນບໍ່? ນອກຈາກຂ້ອຍ ເຮືອນຂ້ອຍ ຄົນອື່ນບໍ່ໄດ້ກິນນຳລາວເດ້. ແມ່ນຢູ່ ຂ້ອຍເຊື່ອຢູ່. ແມ່ນບໍ່? ສະບາຍດີ. ຄືໃສ່ຊຸດງາມແທ້ເຮີ້ຍ ມື້ນີ້ບໍ່? ໂອ້ລູກ ຊິໄປໃສຫັ້ນນະ? ເອົາພີ້ມາ ມາ. ໂທ້ ມັດສາມແຈັກພຸ້ນເລີຍ. ວ້າວ ລູກຫຼ້າ ໄດ້ ສະບາຍດີປ້າລຸງກ່ອນລູກ ສະບາຍດີປ້າລຸງ ສະບາຍດີປ້າລຸງກ່ອນ ສະບາຍດີ. ເຊົາແລ້ວບໍ່ ເປັນໄຂ້ເປັນໜາວນະ? ເຊົາແລ້ວ ແຕ່ວ່າມື້ວານນີ້ຕົກໂຕະ ມື້ນີ້ຫັ້ນນະ. ຕົກໂຕະ ຕົກໂຕະມື້ວານນີ້ເນາະລູກເນາະ. ໄປຂຶ້ນຈັ່ງໃດຄືຈຶ່ງວ່າຕົກຄັກແທ້? ຈັ່ງວ່າ ເລ່ນຜູ້ດຽວ ເພິ່ນບໍ່ຮູ້ວ່າເພິ່ນຂຶ້ນແນວໃດ. ໄປກິນຕົ້ມອຶ່ງເຮືອນບໍ່ລີມື້ກີ້ນີ້. ບໍ່ ເບິດບໍ່ ບໍ່ຈັບເຈືອ. ອຶ່ງຫົກໂຕ ອຶ່ງຫົກໂຕ. ໂອ້ຍ ໂທມາປຸກຂ້ອຍຕັ້ງແຕ່ 6 ໂມງເຊົ້າ. ຕາຍ ແຊກເປັນແທ້ເດ້. ຂ້ອຍກໍນຶກວ່າຫຼວງວ່າຫຼາຍເດ້ ຂອງມັກຢູ່ເດ້ນະ. ຂອງແຊບເດ້ເນາະປະທານເນາະ. ໂດຍ ໂຍ ກູເນາະ ຄິດຢາກຢູ່ເດ້ເຮີ້ຍ. ອຶ່ງແບບວ່າອຶ່ງບ້ານເຮົາ ແບບອຶ່ງຝົນຕົກເທື່ອແລກ ແບບມັນບໍ່ມີຂີ້ ມີແຕ່ໄຂ່. ເຕັມທ້ອງເອເດ້. ບໍ່ລີລາວບໍ່ທັນຂ້ອຍດອກ ຂ້ອຍບອກຢູ່ວ່າກິນອຶ່ງກິນຫຍັງນີ້ ຂ້ອຍ ແຕ່ເມຍຂ້ອຍ ຂ້ອຍຍັງບໍ່ເອີ້ນເນາະ. ບໍ່ ກິນກ່ອນ ກິນອີ່ມກ່ອນບໍ່? ບໍ່ ຢ້ານມັນບໍ່ອີ່ມເດ້. ຢ້ານບໍ່ພໍກິນ ມັນໜ້ອຍບໍ່? ແລ້ວເຈົ້າໂທມາວ່າ ເພີ່ມ ມີຫຍັງແດ່ແຊບໆ ເຮືອນບໍ່ລີນະ ອັນວ່າຫາມາໃຫ້ກິນແດ່ເດີ. ຕອນນັ້ນກຳລັງຕົ້ມຢູ່ ຂ້ອຍວ່າເບິດແລ້ວ ຂ້ອຍວ່າ. ເອົາ ກໍເບິ່ງໜຶ່ງກ່ອນເນາະ. ອັນທີ່ຂ້ອຍບອກເຈົ້ານະ ບໍ່ເບິດແລ້ວນັ້ນ. ກຳລັງຕົ້ມ ກຳລັງອົວຢູ່ໝໍ້ ເພາະວ່າຂ້ອຍໄລ່ເບິ່ງແລ້ວ ຄັນເຈົ້າໄປເຈົ້າກໍສອງເນາະ. ບໍ່ລີສອງ ຂ້ອຍສອງນະ ພໍດີຂ້ອຍຫງຸດຫງິດ ພໍດີກະເທີນ. ບໍ່ອີ່ມ. ມັນບໍ່ດີແບບວ່າຂະມັງຫັ້ນນະ. ຕາຍ ຢ່າງໜ້ອຍໂຕໜຶ່ງກໍຍັງດີເນາະ. ໂອ້ຍ ບໍ່ໄປແລ້ວ ບໍ່ແມ່ນໂຕໜຶ່ງດອກ. ໂພດໂພດອກ ເຫັນວ່າກັນແນວແຊບໆ ທີ່ຊິແບ່ງກັນ ເຫັນວ່າກໍໄດ້. ເອົາ ພໍດີລະພີ່ນ້ອງເອີຍ ມານີ້ລະ ຝົນນຳລົງມື້ຄືນນີ້ ກໍເລີຍ ເອົາລຸງເອີຍ ເອົາເຂົ້າເມືອກ່ອນເດີວ່າ. ໂດຍ ກໍເລີຍມາຈັດສັນເບິ່ງບາດນີ້ພີ່ນ້ອງເອີຍ. ໂດຍ ມີແຕ່ວ່າຖາມໝູ່ຄູ່ ແລະ ໃຜແດ່ຢູ່ເຮືອນ ບ່າວຜົງ ບ່າວເຜິ້ງ ບ່າວບຸນ ບ່າວຈັນ. ໂດຍ ເພິ່ງເອີຍ ຢູ່ຢູ່ບໍ່? ຢູ່ຢູ່ບໍ່? ເພິ່ນຢູ່ເຮືອນຢູ່ບໍ່? ມາເອົາ ພໍໄດ້ຕົ້ມໄດ້ອ່ອມໄດ້ແກງແລ້ວເນາະ. ມາເອົາໜໍ່ໄມ້ເດີ. ບໍ່ຫຼາຍ ຂຶ້ນເອົາໜໍ່ໄມ້ມາ. ຮະ? ອໍ ໜໍ່ໄມ້ນອກຄຸກ. ອັນທີ່ເຫັນນຳນັ້ນຫະບໍ່? ອັນນີ້ແຫຼ້ວ ວ່າມິສເຕີນວນມັກກິນນະເດ້ເຮີ້ຍ. ເບິ່ງໂລດ. ແຕ່ວ່າມັນຊິຂຶ້ນລາບໍ່ໄດ້ນີ້ນະ ໂອ້ແມ່. ພໍໄດ້ຢູ່ດອກ. ມັນຫຼາຍມື້ເດ້. ແບ່ງກັນ. ມີກິນເນົ່າ ຫຍັງອັນນີ້ນະ? ມີກິນເນົ່າ. ໂອ້ ໜໍ່ໄມ້. ເອົາໜໍ່ໄມ້ໄດ້ ໜໍ່ຂົມໄດ້. ໄປຫາມາຄົນລະໜໍ່ສອງໜໍ່ ແບ່ງກັນໄດ້ເຮີ້ຍ. ໃສຢູ່ຢູ່ບໍ່ລຸງເຮີ້ຍ? ບໍ່ຊຽງມາແລ້ວບໍ່ເນາະ? ກໍບໍ່ຊັ້ນກໍມີແຕ່ເຈົ້າຝາກໄປໃຫ້ນີ້ເດີ. ໃຫ້ແມ່ນ້ອງເນເນ່ນະ. ໂດຍ ເພາະວ່າແມ່ນ້ອງເນເນ່ໃຫ້ເພິ່ນຕິດຕໍ່ທັງມີເມຍທັງຫຼາຍນະ. ໂອເຄ ຊັ້ນພໍດີ ພໍດີ. ໂດຍ ອັນນີ້ບໍ່ແມ່ນໜໍ່ຂົມນະ ໜໍ່ຫວານນີ້ນະ. ໜໍ່ໃຫຍ່ເນາະ. ໜໍ່ຫວານ ແບບວ່າ ຄຳວ່າຂົມນີ້ ແຕ່ວ່າຫັ້ນ ຄັນເຮົາແກງແບບບ້ານເຮົານະ ມັນຊິບໍ່ແຊບ. ໄດ້ ກິນສົດ ໄດ້ຄືກັນເດ້. ເຂົາເຈົ້າກິນເນາະ ເວລາເນາະ. ແມ່ນ. ມື້ວານນີ້ເຂົາເຈົ້າແບບວ່າ ເຂົາເຈົ້າພໍ້ແບບວ່າ ແບບຄືເພິ່ນວ່າ ເພິ່ນຄົນຜູ້ໃຫຍ່ເພິ່ນວ່າເພິ່ນຄົນພື້ນທີ່ນະ. ເພິ່ນນະ ເອົາ ໂອ້ຍ ບັດເພິ່ນຊິຫວານເນາະ. ແບບນີ້ແຫຼະ ມັນຈຶ່ງຢູ່ນຳກັນໄດ້ດົນ. ເອີຍ ຂ້ອຍລະໂມເມັນນີ້ບໍ່ໄດ້ມີເດ້ລຸງເອີຍ. ແນວມຶງນີ້ແລ້ວ ແບບວ່າຄືຂ້ອຍຢູ່ມາກັບເມຍນີ້ ເວົ້າຫຍັງຄາຕາຊິເວົ້າໃຫ້. ປີນີ້ເປັນປີທີ 14 ເດ້ປະທານເດ້. ບໍ່ ແຕ່ຂ້ອຍບໍ່ເຄີຍເອີ້ນລາວແບບວ່າ ອັນນີ້ມີແຕ່ເອີ້ນນ້ອງຫຼ້ານາງນີ້ຊີ້ນະ. ຮັກແພງເນາະ. ຮັກແພງເລີຍ. ແມ່ນໆ. ເອົາ ກໍມີແຕ່ວ່າລອງດ້ວຍຈັດສັນເບິ່ງເດີ ຄຳວ່ານັ້ນກໍໄດ້. ແມ່ນ ເພາະວ່າຝົນຕົກມື້ວານນີ້ໄດ໋ ນຳລົງມາວ່າຊັ້ນ. ເພາະວ່າໜໍ່ໄມ້ນີ້ມັນມາແຕ່ບົວພັນເນາະ ມາແຕ່ຊຳເໜືອ ບາງເທື່ອກໍມາແຕ່ຫຼວງພະບາງ ມາແຕ່ ຫຼວງພະບາງພຸ້ນ. ອີຫຍັງວະ ໄອ້ເລີຍຫຼວງພະບາງແຂວງນີ້ນະ. ບໍ່ແກ້ວບໍ່? ມັນອອກແຄ່ສາມແຂວງໃນປະເທດລາວເຮົານີ້. ບໍ່ແກ້ວບໍ່? ແມ່ນ. ມາແຕ່ບໍ່ແກ້ວ ມາແຕ່ຫຼວງພະບາງ ມາແຕ່ບົວພັນ ສາມແຂວງ. ແມ່ນ. ເຈົ້າ ເຈົ້າລຸງທີ່ວ່າຈຳໄດ້ນະ ແຕ່ແຂວງອື່ນນີ້ຄືບໍ່ມີ. ແມ່ນ ທາງເຮົານີ້ກໍຍັງບໍ່ມີ. ບໍ່ມີ. ກໍຍັງເວົ້າຢູ່ ເອື້ອຍລາວຈັ່ງວ່າຢາກໃຫ້ທີມງານເຮົາໄດ້ກິນນະ. ໂດຍ ກັບອີກຢ່າງລາວບອກວ່າ ປ້າຈ່ອຍວ່າປ້າຈ່ອຍບໍ່ເຄີຍກິນເທື່ອ ປ້າຈ່ອຍຢາກລອງ. ແມ່ນ. ໂດຍ ມີແຕ່ວ່າຄຳວ່າວ່າງເດີ ຈັດສັນເບິ່ງ ກໍວ່ານີ້ລະ ໂທຫາມີເມຍທັງຫຼາຍນີ້ລະ. ໂດຍ ເພິ່ນລົງມາເອົາ ໃຫ້ເພິ່ນມາເອົາກໍໄດ້ເດີ. ເພິ່ນຊິບອກວິທີວ່າ ໜຶ່ງ ມາແກງນີ້ບໍ່ໃສ່ປາແດກເນາະ ຕົ້ມແບບວ່າຄືຕົ້ມຈືດນີ້ນະ ຕົ້ມໃສ່ກະດູກໝູ. ໂດຍ ໃສ່ຜັກຄະ ຜັກຂະແຍງກໍບໍ່ໄດ້ອີກ. ຜິດອີກແລ້ວນະ. ຜິດອີກ. ບໍ່ ເອົາດີເດ້ ເປັນແກງສູດເພິ່ນນະ. ຕົ້ມຈືດຊື່ນີ້ຕິ ແບບວ່າງ່າຍໆວ່າຄືໃສ່ເຂົ້າເບືອແລ້ວກໍ ໝາກພິກ ເວົ້າງ່າຍຕົ້ມຈືດນີ້ແຊບສຸດແຫຼະ ເວົ້າງ່າຍຕົ້ມຈືດນີ້ແຊບສຸດ ປະມານນັ້ນ. ໜໍ່ໄມ້ນີ້ຕົ້ມຈືດນີ້ແຊບສຸດເພິ່ນວ່າ ແຕ່ວ່າບໍ່ຕ້ອງຕົ້ມນ້ຳຕົ້ມຫຍັງອອກ ເວົ້າງ່າຍຊະ. ແມ່ນ ແມ່ນ ຊິເປັນໜໍ່ຫວານຕາມເບິ່ງ ແຕ່ວ່າໂຕ ຂໍອະນຸຍາດເດີປະທານ. ເຈົ້າ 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 ເຈົ້າ. ເອົາ ໄປໃສບາດນີ້? ລູກສາວຈະກິນອັນນີ້ ໄປຮ້ານແມ່ນ້ອງເປວວ່າຊັ້ນວ່າ. ຕັບໆໄປແລ້ວ. ໄປເນາະ ປົກກະຕິແລ້ວ ຫິວແລ້ວ. ໂດຍ ໂອ້ຍເນາະ ມາອີກຮອບແລ້ວບໍ່? ໂດຍ ໂດຍ ສະບາຍດີ ໂດຍ ໂດຍ ວ່າຈັ່ງໃດເນາະ? ສາວສຸກເຊໂນເນາະ ໂດຍ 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 ເຈົ້າ ເຈົ້າ ມີ ບໍ່ຊາບວ່າຜູ້ໃຫຍ່ອັນວ່າ ມີເລື່ອງອັນໃຫ້ເຮົາເຮັດຫຍັງໃຫ້ໄດ້ເນາະເຈົ້າ. ບໍ່ ຄັນວ່າມີຫຍັງນະ ເວົ້າມາເລີຍ ເວົ້າມາເລີຍເຈົ້າ ບໍ່ມີຫຍັງ ເວົ້າມາໂລດ. ໂດຍ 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 ເຈົ້າ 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 ໂດຍ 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 ຂອບໃຈຫຼາຍໆ ເຈົ້າ ຂອບໃຈຫຼາຍໆ ໂດຍ. ໂດຍ ໂດຍ ຂອບໃຈຫຼາຍໆ ໂດຍ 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 ເຈົ້າ ເຈົ້າ ໂດຍ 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 ເຈົ້າ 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 ຜູ້ໃຫຍ່ເມົາບໍ່ນີ້ເຈົ້າ? ເມົາບໍ່? ບໍ່ໄດ້ເມົາເນາະ. ໂດຍ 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 ເຈົ້າ ເພາະວ່າຄືທາງອັນວ່າລຸງ ທາງນ້ອງນີ້ກຳລັງຖ່າຍຄລິບຢູ່ຫັ້ນນະ ແບບວ່າຄັນບໍ່ມີຫຍັງແຫຼະ ມີແຕ່ວ່າທາງອ້າຍອັນວ່າ ດຽວຈະໂທມາໃໝ່ໄດ້ບໍ່ເຈົ້າ? ເພາະວ່ານ້ອງເຮັດວຽກຢູ່ເນາະ. ໂດຍ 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 ເຈົ້າ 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 ໂດຍ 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 ໂດຍ. ເຈົ້າມີໂອກາດໄດ້ພົບລາວກໍເຊີນລາວເດີ. ໂດຍ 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 ເລື່ອງຫຍັງກໍ ເລື່ອງພໍ່ນ້ອງໄຊແມ່ນບໍ່ເຈົ້າ? ເລື່ອງພໍ່ນ້ອງໄຊບໍ່? ຄືບໍ່ມີລາຄາເວີຍ ຢູ່ໃນເມືອງລາວນະ. ຮະ? ຊື້ຫຍັງໄດ້ແດ່? ແມ່ນຫຍັງກໍເຈົ້າ? ຮັລໂຫຼ ໂດຍ ຮັລໂຫຼ ໂດຍ ໂດຍ ໄດ້ຍິນບໍ່ເຈົ້າ? ຮັລໂຫຼ ຮັລໂຫຼ. ເປັນໃດລຸງ? ເອີຍເນາະ ນັບມື້ກໍແຮງພໍ້ໄປເລື້ອຍໆ ປະທານເອີຍ. ໂດຍ ເປັນແນວໃດນະ? ໂທມາບອກວ່າມື້ນັ້ນເນາະ ລຸງອັນວ່າໄປເຮັດກິນເຂົ້າກິນນ້ຳຢູ່ເຮືອນພໍ່ນ້ອງໄຊ ລາບເປັດ ແລ້ວລືມຊື້ໝາກນາວໄປ. ເຈົ້າ. ລາວກໍໂທມາບອກລາວວ່າ ລາວວ່າຄັນວ່າລືມຊື້ໝາກນາວໄປກໍຊື້ເບ້ຍໝາກນາວໄປບາດນີ້ ລາວວ່າ ເບ້ຍໝາກກູດ. ເພິ່ນວ່ານັ້ນໃດ. ໂດຍ ກໍເພິ່ນບອກດ້ວຍຄວາມຫວັງດີຫັ້ນແຫຼະ ແຕ່ວ່າເພິ່ນບອກວ່າຄັນວ່າລືມບາດນີ້ກໍຊື້ເບ້ຍໝາກນາວໄປ ຊື້ເບ້ຍໝາກກູດ ຊື້ຂ່າ ຊື້ໄຄ ຊື້ໃບ ຕົ້ນຫອມຕົ້ນຫຍັງນີ້ແຫຼະ ເອົາໄປປູກໄວ້ຄັນໜອງສະຫັ້ນລະວ່າ ເວລານີ້ມັນຈັ່ງບໍ່ລືມ ລືມແລ້ວປິດເອົາໂລດລະວ່າ ມັນຈັ່ງບໍ່ຫາຍາກ ມັນຈັ່ງບໍ່ຫາຍາກ. ໂອ້ຍ ເອົາ ຂໍອະນຸຍາດ ອັນຜູ້ໃຫຍ່ເພິ່ນໂທມາແຕ່ທາງໃດລຸງ? ເພິ່ນໂທມາແຕ່ອາເມລິກາ. ເພິ່ນໂທມາເທື່ອໜຶ່ງນີ້ ເພິ່ນເຄີຍໃຫ້ລຸງນະ ໄປຫານ້ອງສຸກ ເຈົ້າ ນ້ອງສຸກສາວສຸກເຊໂນເຮົານີ້. ອໍ ສາວສຸກເຊໂນນີ້ ເອື້ອຍອັນນ້ອງໂຕກຽວເພິ່ນນັ້ນບໍ່? ແມ່ນໆ ເອື້ອຍນ້ອງໂຕກຽວຫັ້ນແຫຼະ. ໂດຍ ແລ້ວບັດນີ້ແຫຼະ ເພິ່ນວ່າເພິ່ນເຄີຍຮູ້ຈັກກັບແມ່ນ້ອງສຸກ ຊິແບບວ່າ ອາດຊິເຄີຍຄົບເຄີຍຫາກັນນີ້ ບໍ່ວ່າບໍ່ຮູ້ ແຕ່ວ່າເພິ່ນວ່າຊິຈຳຄົນຜິດຫຼືວ່າແນວໃດ ແຕ່ນ້ອງສຸກວ່າ ລາວວ່າລາວບໍ່ຮູ້ຈັກແມ່ລາວຫັ້ນນະ ບໍ່ຮູ້ຈັກ. ໂດຍ ແລ້ວເພິ່ນກໍໂທມາໃໝ່ອີກ ແຕ່ວ່າຊົງໆແບບ ຄືແບບວ່າ ຄືຄົນເມົາປະທານ ເວົ້າງ່າຍໆ ເວົ້າຂໍໂທດພີ່ນ້ອງເນາະ ເວົ້າຂໍໂທດ. ເຈົ້າ ລາວເມົາປະຈັກເນາະ. ກໍຈັ່ງວ່າເມົາ ກໍເຮົາບໍ່ຖືສາ ແຕ່ເພິ່ນບອກວ່າເພິ່ນໄດ້ຍິນວ່າເພິ່ນເວົ້າວ່າພໍ່ນ້ອງໄຊ ອັນເຮັດຫຍັງ ເຮັດວຽກກ່ຽວກັບອີ່ຫຍັງນະ. ໂດຍ ເຮັດກ່ຽວກັບອັນຜິດກົດໝາຍ ຫຼືວ່າແນວໃດ ລຸງກໍບໍ່ຮູ້ ເພິ່ນເວົ້າມື້ກີ້ນະ ແຕ່ວ່າລຸງກໍ ໂດຍ ພໍ່ນ້ອງໄຊລາວເຮັດວຽກຫຍັງຜິດກົດໝາຍ ຄືວ່າອັນນີ້? ຜິດກົດໝາຍແບບໃດ? ບໍ່ຮູ້ ຄືວ່າກ່ຽວກັບຄ້າຂາຍຫັ້ນນະ. ຫຼືວ່າພໍ່ນ້ອງໄຊລາວຂາຍລົດບໍ່ ຫຼືວ່າແນວໃດນະ ລຸງໄດ້ຍິນເພິ່ນລາວເວົ້າມື້ກີ້ນີ້ ແຕ່ບໍ່ແມ່ນ ເຮົາກໍບໍ່ຮູ້ ແຕ່ວ່າບໍ່ເຄີຍໄດ້ຍິນນ້ອງມັນເວົ້າໃຫ້ຟັງຈັກເທື່ອ. ໂດຍ ໂດຍວ່າຢ້ານຖືກຈັບຖືກຜູກມາ ເພິ່ນວ່ານະ ໄປເຕືອນນ້ອງມາແດ່ ວ່າຊັ້ນວ່າ ເພິ່ນກໍໂທມາ ແລ້ວກໍເພິ່ນກໍບອກໃຫ້ລາວເຕືອນ ກໍມີແຕ່ຄວາມເປັນຫ່ວງໃດ໋ ມີແຕ່ຄວາມຫວັງດີວ່າຊັ້ນ ມີຄວາມຫວັງດີ ຍົກຕົວຢ່າງ ປູກໝາກນາວ ປູກໝາກກູດ ເຈັບໃດລຸງເອີຍ. ລຸງກໍຟັງກໍສະອຶກສະອຶກໜ້ອຍໜຶ່ງ ແບບວ່າ ເພິ່ນບອກນະຫວັງດີ ຫຼືວ່າເພິ່ນວ່າເຮົາໂງ່ນີ້ນະ ແບບວ່າປະມານນະ ມັນມີສອງຄຳຖາມເດ້ເນາະ ແມ່ນບໍ່? ຈະວ່າໄປນະ ຄັນລືມອັນນີ້ກໍບໍ່ຍາກດອກ ຊື້ຕົ້ນໝາກນາວໄປ ຊື້ຕົ້ນໝາກກູດໄປເບ້ຍມັນລາວວ່າ. ເຈົ້າລາວເວົ້າປະຊົດ ເຈົ້າຈັກຄືລືມດຸແທ້ ຊື້ຊະເບ້ຍມັນໄປປູກໄວ້ຊະ ບໍ່ຈັກ ຈັ່ງເວົ້າບໍ່ຈັກຊີ້ ເຫຼືອໃຈເນາະ ເວົ້າງ່າຍເນາະ ເບິ່ງຈະໄດ້ລືມເລີຍເນາະ. ອ້າວ ລືມດຸລືມດັນ ໝາກນາວຊື້ຍັງລືມ ຊື້ຊະເບ້ຍມັນໄປປູກນັ້ນ ຊີ້ບໍ່ຈັກ. ໂດຍ ເອົາ ອັນນັ້ນກໍຄືມ່ວນໆ ພີ່ນ້ອງເອີຍ ເວົ້າງ່າຍ ຜູ້ໃຫຍ່ເພິ່ນໂທມາພໍດີ ສອງສາຍ ສາມສາຍ ລຸງກັບຄິດວ່າເພິ່ນຊິວ່າໄປເຮືອນ ຂຶ້ນເໜືອຂຶ້ນຫຍັງແຫຼະ ຄິດວ່າເພິ່ນຊິຝາກໃຫ້ເປັນສະພານບຸນໃຫ້ ນຶກວ່າຊິຊ່ອຍເຫຼືອເພິ່ນ ພໍດີມັນບໍ່ແມ່ນ. ເຈົ້າ ແຕ່ເພິ່ນໂທມາຫຼິ້ນນຳຫັ້ນແຫຼະ ມາລົມນຳ ໂທມາ ຊິວ່າບອກກໍແມ່ນ ຊິວ່າເຕືອນກໍໃຊ່ ພີ່ນ້ອງເອີຍ. ກັນນຳກັນເບິດນັ້ນລະ ນຳກັນຫຼາຍຢ່າງຫຼາຍແນວ ກໍຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທີ່ເພິ່ນເປັນຫ່ວງເປັນໃຍ. ໂດຍ ໂດຍ ໂດຍ. ເອົາ ວົນມາເລື່ອງເຮົາພີ້ ບາດນີ້ ກ່ຽວມາບາດນີ້ ເອົາຈັ່ງຊີ້ເດ້ລຸງເອີຍ ບາດ ຖາມກ່ອນ ມື້ໃດຂຶ້ນເໜືອນະ? ຄັນວ່າເປັນໄປໄດ້ເນາະ ຄັນວ່າເບົາຊຽງເພິ່ນ ຄັນວ່າເພິ່ນວ່າມີວຽກ ເພິ່ນວ່າຢາກໃຫ້ລຸງໄປວຽກນຳ. ໂດຍ ຄັນວ່າລາວວ່າບໍ່ມີວຽກ ແລ້ວກະລຸງຊິໂທຖາມລາວວ່າມີວຽກ ຄັນບໍ່ມີວຽກກະຟັງເບິ່ງວ່າຊິພາແມ່ນ້ອງນີ້ອອກໄປ ກະຊິແລ່ນຫາຊື້ຂອງຊື້ຢາກຊື້ກິນ ຄັນວ່າມັນຍັງບໍ່ຄ່ຳປານໃດ ວ່າຊິຂຶ້ນມື້ນີ້. ບໍ່ ຄັນວ່າຊຽງບໍ່ມີວຽກຫັ້ນນະ. ຄັນວ່າຊຽງມີວຽກກໍອາດຊິເປັນມື້ອື່ນ ເພາະວ່າ ໂດຍ ຄືທັງນີ້ທັງນັ້ນນະ ທາງລຸງນະນັດທາງເຂົາ ອ້າຍສາວຄຳໄວ້ວ່າຊິໄປຫຼຸດທີ່ໃຫ້ສາວຄຳ. ແປງທີ່ບໍ່? ແປງທີ່. ຕຽມຊິຕັ້ງເຮືອນແລ້ວຕົວະນີ້. ກະໄມ້ຕອກຂອກຕາກະລຸງກະວ່າຊິສັ່ງມາແລ້ວນະ ເສົານະສັ່ງມາແລ້ວ. ເສົານະໄດ້ແລ້ວບໍ່? ໄດ້ຮຽບຮ້ອຍແລ້ວເສົານະ. ຄັກແລ້ວຊັ້ນ. ເສົານະໄດ້ແລ້ວ ແຕ່ວ່າໄມ້ນະຍັງວ່າໃຫ້ທາງອ້າຍຊ່າງເພິ່ນນັ້ນໄລ່ຢູ່ວ່າຊິໃຊ້ຈັກໂຕຈັກໂຕຫັ້ນນະ. ຂະໜາດເຮືອນຊ່ຳໃດ? ເສົາຈັກ ໃຫ້ເກົ້າຕົ້ນ ວ່າຊິເຮັດຊ່ຳເຮືອນສາວມອນນີ້ ມັນພໍດີຢູ່ ພໍດີງາມ. 5 ຄູນ 7 ພໍດີແລ້ວນະລຸງ. ຊ່ຳນັ້ນແຫຼະ. ແລ້ວກໍໜຶ່ງມາງົບມັນກໍບໍ່ບານປາຍ. ໂດຍ ແລ້ວບັດນີ້ນະ ເຮືອນສາວຄຳນະ ມັນບໍ່ມີໄຟຟ້າ ບໍ່ມີໄຟຟ້າ ແລະ ທາງອ້າຍຊ່າງເພິ່ນກະ ເພິ່ນບອກວ່າຈາກ 15 ລ້ານ ເພິ່ນຢາກຂໍລາຄາເພີ່ມ. ທາງອ້າຍວ່າອ້າຍຊ່າງແຫຼະ ລາວເຮັດເຮືອນອັນວ່າປະຕູ 7 ປີນະ ລາຄາຊ່າງເທົ່າໃດປະທານ? ໄດ້ຍິນອາຈານລາວວ່າ 21 ລ້ານ. ປາ 21 ລ້ານ. ແມ່ນ ໄດ້ກະຊົງທຳມະດາໄດ໋. ຊົງແບບວ່າຊົງແບບຄືກຸບເຮືອນນີ້ເນາະ. ຊົງແບບ ຊົງກຸບນີ້ເນາະ ຊົງເລົ້າເຮົາໄປຊີ້ແຫຼະ. ນີ້ ບໍ່ໄດ້ມີລາຍຫຍັງດອກ ແບບຊີ້ແຫຼະ. ເຂົາວ່າເອົາຕົວຢ່າງເຮືອນນ້ອງປູນາ ແຕ່ວ່າບໍ່ໄດ້ເຮັດຫຼັງສອງຊ້ອນ ເຫຼື່ອມມາເລີຍຫັ້ນນະ. ໂດຍ ໂດຍ ໂດຍ. ຂະໜາດພັດຊ່ຳກັນກັບເຮືອນສາວມອນໄດ໋ ໄດ້ຍິນອາຈານລາວວ່ານະ. ອໍ ຄ່າຊ່າງນະ 21 ລ້ານ. ແມ່ນ. ແຕ່ວ່າຄືທັງນີ້ທັງນັ້ນນະ ຄືທາງອ້າຍລາວນັ້ນ ລາວບອກວ່າມັນບໍ່ມີໄຟຟ້າແລ້ວມັນເຮັດຍາກ ແລ້ວລາວຢາກຂໍລາຄາເພີ່ມຂຶ້ນ. ແຕ່ເພິ່ນກໍບໍ່ໄດ້ເອີ້ນມາເທົ່າໃດນະ ວ່າ ແຕ່ວ່າຢາກຂໍເພີ່ມແດ່. ໂດຍ ແບບວ່າມັນເຮັດຍາກ ມັນເຮັດຍາກໝ່ອງໃດ ມັນບໍ່ມີໄຟແລ້ວມັນເຮັດຍາກ ກົບຫຍັງ ກົບນູ້ນນີ້ນັ້ນກະ ລາວຕ້ອງເອົາມາກົບຢູ່ເຮືອນລາວ ແລ້ວລາວຕ້ອງແກ່ເຂົ້າໄປເອງລາວຫັ້ນນະ. ເຂົ້າໃຈ ໂຕນີ້ເຂົ້າໃຈ. ແບບວ່າມັນຄ່ອນຂ້າງຊິຍາກ ມັນຄ່ອນຂ້າງຊິຍາກກວ່າເຮືອນພໍ່ຕູ້ອາເລຍອີກ. ແມ່ນ. ພໍ່ຕູ້ 7 ປີນະ ກົບເຮືອນນ້ອງຫຼານ້ອຍມັນງ່າຍ. ບໍ່ ຢູ່ຫັ້ນນະ ເຮົາອາໄສຕໍ່ໄຟເອົາເຮືອນນ້ອງຫຼານ້ອຍກໍໄດ້ ພໍ່ຕູ້ 7 ປີ. ໂດຍ ແຕ່ວ່າອັນນີ້ນະ ຄືອ້າຍລາວນະຢາກສັ່ງໄມ້ມາແລ້ວ ລາວຊິມາຖິ້ມໄວ້ເຮືອນລາວຫັ້ນ ແລ້ວລາວຊິກົບຮຽບຮ້ອຍ ລາວຊິເອົາເຂົ້າໄປ. ຄັນຢູ່ໄປພຸ້ນນະ ມັນຕ້ອງໄດ້ເຊົ່າຈັກເຂົາ. ສົມມຸດສັ່ງເຊົ່າຈັກໝູ່ ບັດສົມມຸດວ່າເຊົ່າມາໂລດ ໃຊ້ງານໜັກໂລດ ມັນໄໝ້ ບາດທີເອົາໄໝ້ ເຮົາກໍຕ້ອງຮັບຜິດຊອບ ສົມມຸດວ່າລາຄາຈັກອະ ແມ່ນ ເປັນ 10 ລ້ານຈັ່ງຊີ້ ເອົ້າ ຊິໄດ້ເສຍເທົ່ານັ້ນອີກ ກໍພໍພູດອີກຕິ. ມັນບໍ່ຄຸ້ມລາວວ່ານະ. ຄັນວ່າຊິເຊົ່າກໍເຊົ່າມາເຈາະຮູ ຮູ ນັອດ ຮູເສົາ ຮູນັອດ ຮູຫຍັງ ໜ້າຕົງໜ້າຕ່າງເນາະ. ໂດຍ ສ່ຳນັ້ນລາວວ່ານະ ແບບວ່າໂຕນັ້ນມັນຊິບໍ່ໜັກປານໃດແຫຼະ ກໍພໍເຊົ່າໄດ້ລາວວ່າ ຄວາມສ່ຽງມັນກໍນ້ອຍ ແລະອ້າຍລາວກໍຢາກເວົ້າເລື່ອງລາຄາວ່າ ໃຫ້ທາງລຸງນະ ປຶກສາເບິ່ງກັບທີມງານນີ້ແຫຼະວ່າ ຊິໃຫ້ໄດ້ເທົ່າໃດລາວວ່ານະ. ແຕ່ວ່າລຸງບັດ ຄືທາງທີມງານເຮົາບັດບໍ່ໄດ້ມີໃຜສົມທົບຊ່ອຍເນາະ. ບໍ່ມີເດ້ລຸງ ທາງຂ້ອຍກໍບໍ່ໄດ້ມີແຫຼະ ກ່ຽວກັບເພື່ອນ. ໂດຍ ອ້າຍລາວກໍບອກວ່າ ໂອ້ຍ ເຮີມເອີຍ ວ່າຊັ້ນວ່າ ບໍ່ມີຈັກກີບຈັກບາດເລີຍ. ຄັນເປັນໄປໄດ້ກໍບອກທີມງານໄປຊົດຊ່ອຍກັນແດ່ ເພາະວ່າອ້າຍກໍບໍ່ແມ່ນຄົນລ່ຳຄົນລວຍລາວວ່າ. ໂດຍ. ເພາະວ່າຫຼັງທີ່ເຮັດໄປນີ້ກໍເຮັດເຮືອນສາມອນໄປນີ້ ຫາກັນໄດ້ແລ້ວ ບໍ່ຮອດສັກ 2 ເດືອນຊ້ຳເນາະ. ເອົາ ອ້າຍເພິ່ນຜູ້ເກົ່າຫັ້ນບໍ່? ແມ່ນ ຄົນທີ່ວ່າເຮັດເຮືອນສາມອນນີ້ແຫຼະ. ເຮັດ ຄົນເກົ່າຫັ້ນແຫຼະ. ບັດນີ້ແຫຼະ ອ້າຍລາວກໍບອກວ່າ ຄັນເປັນໄປໄດ້ກໍເປີດສົມທົບຊະນ້ອງເອີຍ ລາວວ່າ ຄົນໜຶ່ງສັງກະສີ ຄົນໜຶ່ງເປັນໄມ້ອັດໄມ້ຫຍັງກໍວ່າໄປ ຄ່າຊົງຄ່າຊ່າງກໍວ່າໄປ ລາວກໍໄດ້ແບ່ງເບົາພາລະກັນ ລາວວ່າ. ແມ່ນ. ອ້າຍກໍຫາເຊົ້າກິນຄ່ຳ ຕື່ນແຕ່ 5 ໂມງເຊົ້າໄປເຮັດວຽກ ລາວວ່າ. ສຸດແຕ່ເພິ່ນຢາກຊ່ອຍເນາະ. ອ້າຍລາວກໍບໍ່ໄດ້ເປັນຄົນລ່ຳຄົນລວຍເດ້ ປະທານເດ້. ໂດຍ ໂດຍ ເອົາ ໄດ້ບຸນຫຼາຍໆໄດ້ເດີ. ໂດຍ ແລ້ວລາວກໍຢາກຊ່ອຍ ເພາະວ່າຢາກຊ່ອຍເພາະວ່າຫຍັງ ລາວວ່າຢາກຊ່ອຍເພາະວ່າ ຄືຄັນສົມມຸດວ່າເຄສໃດທີ່ແບບວ່າຜົວພ້ອມເມຍພຽງນີ້ ອ້າຍລາວກໍບໍ່ປານໃດຫັ້ນນະ. ກັບອີກຢ່າງເຄສແບບຄືເຄສນ້ອງໄຊ ຫຼືວ່າເຮືອນນ້ອງນ້ຳຫຍັງຊີ້ ແລ້ວກໍອ້າຍລາວກໍບໍ່ແມ່ນວ່າລາວອະຄະຕິດອກ ຄືແບບວ່າລາວຍົກຕົວຢ່າງວ່າຄືເຂົານະ ມັນມີພ້ອມຜົວພ້ອມເມຍພຽງຊີ້ນະ ປະທານ. ແມ່ນໆ. ຄົນໜຶ່ງຫາ ຄົນໜຶ່ງເຮັດວຽກບ້ານການເມືອງ ກໍເຂົາພໍຢູ່ໄດ້ ຊ່ອຍກັນວ່າຊັ້ນ ຊ່ອຍກັນໄດ້. ອັນນີ້ສົມມຸດວ່ານ້ອງຄຳໄປຫາເຮັດວຽກຜູ້ດຽວ ແລ້ວຢູ່ກັບແມ່ກັບລູກ ຝົນຕົກມາຈັກຊິຢູ່ຈັ່ງໃດກັບຜູ້ເຖົ້າກັບຫຼານເດັກນ້ອຍຫັ້ນນະ. ມີແຕ່ຜູ້ເຖົ້າ. ຄືສາວມອນກັບແມ່ລາວຊີ້ແຫຼະ ຍົກຕົວຢ່າງຫັ້ນນະ. ເວົ້າງ່າຍໆ ມັນບໍ່ມີ ບໍ່ມີເສົາຫຼັກ ເສົາຫຼັກຂອງຄອບຄົວ. ໂດຍ. ວ່າຊັ້ນຊະ. ລາວກໍຢາກແບ່ງເບົາພາລະໂຕທີ່ວ່າເຮັດເຮືອນເຮັດຊານໃຫ້ເຂົາແຫຼະ ພໍໃຫ້ເຂົາແບບວ່າຟ້າຕົກຝົນລົງມາ ພໍບໍ່ໃຫ້ມັນຖືກຫົວ ບໍ່ປຽກ. ແມ່ນໆ. ທີ່ເຫຼືອກໍໃຫ້ເຂົາຫາຊື້ເຂົ້າຊື້ນ້ຳກິນລາວວ່າ. ໂດຍ. ຄືລາວກໍເຈດຕະນາຂອງລາວ ລາວກໍຢາກຊ່ອຍແບ່ງເບົາໂຕນີ້ແຫຼະ ແລ້ວກໍລາວກໍຢາກໃຫ້ພີ່ນ້ອງ ຫຼືວ່າໃຫ້ຜູ້ໃຫຍ່ໃຈດີ ພີ່ນ້ອງເອີຍ ຊົດຊ່ອຍກັນ. ໂດຍ. ບໍ່ຊ່ອຍຊ່ຳນີ້ ຈັກຊິຊ່ອຍຊ່ຳໃດລາວວ່າ ກໍແມ່ນຄວາມລາວເດ້ ກໍບໍ່ຊ່ອຍຊ່ຳນ້ອງຄຳ ຈັກຊິຊ່ອຍເທົ່າໃດ. ສຸດແລ້ວເຮືອນນະ. ຄືແຕ່ວ່າຫັ້ນ ສະພາບ ຈັ່ງໃດນະພີ່ນ້ອງເອີຍ ເຮົາກໍບໍ່ຮູ້ເນາະ ຄົນແຕ່ລະຄົນມັນສ້າງບຸນສ້າງກຸສົນມານຳກັນກໍມີ ແຕ່ວ່າ ແມ່ນ ກໍມີສ່ວນຫຼາຍມັນກໍ ຄັນເຂດໃດທີ່ແບບເພິ່ນອັນນີ້ນະ ມັນບໍ່ຍາກດອກເນາະປະທານເນາະ. ໂດຍ ແມ່ນ. ອັນນີ້ແບບວ່າບໍ່ມີໃຜຖາມມາເລີຍ. ໂທມາໄດ້ດຸ ໂດຍ. ຈັກໜ້ອຍເດີ ເຫັນພໍດີລະ ກໍຊິໃຫ້ລາວມາເອົາ ໃຜ ເດີ ບ່າວບຸນສາລະວັນໄດ້. ອໍ ໂດຍ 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 ໂດຍ. ບ່າວເຜິ້ງກໍ ບ່າວເຜິ້ງ ຢູ່ໃສ? ມາເອົາແມ່ໜໍ່ນີ້. ໂອ້ຍ ເຮັດຫຍັງຢູ່ເດນີ້? ເອີ້ນເດ້ ຄໍຈົນແຫບເບິດ ນາງເອີຍ ເອົານ້ຳມາກິນໄດ້ລະ ເຫັນວ່າກໍໄດ້. ຮະ ດີຢູ່ຫຼັງບ້ານ. ເອົາ ໂອ້ຍ ດີຂ້ອຍຍັງຢູ່ຫຼັງບ້ານນັ້ນນະ. ຄົນບໍ່ເປັນຕາລິບຕາລີກະລີເນາະ. ສະບາຍດີ ສະບາຍດີ. ມາ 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 ມາໄດ້ ມາເອົານີ້ແລ້ວ ໜໍ່ແຊບ ໜໍ່ນົວນີ້ແຫຼະ. ໜໍ່ແຊບໜໍ່ນົວ. ແບ່ງກັນນີ້ແລ້ວ ໄປເອົາມາກະລະມັງຖ້ວຍຊ້ອນເອົາມາໃສ່ນະ. ບໍ່ແມ່ນໜໍ່ໄມ້ບໍ່? ເອົາ ກະມັນກະຊິໜໍ່ໄມ້ ໜໍ່ນີ້ແຫຼະ ໜໍ່ຂົມນີ້ແຫຼະເນາະ. ໂອ້ ໜໍ່ຂົມບໍ່ນີ້? ບໍ່ແມ່ນໜໍ່ໄມ້. ໂດຍລຸງ ໂດຍ ໂດຍ ຂອບໃຈ. ເຢັນໆ ມັນຫຼາຍມື້ແລ້ວ ເຈົ້າ ມັນຊິເນົ່າ ມັນຊິບູດເບິດແນ່. ເຈົ້າ ເອົາໄປກິນ ເອົາໄປກິນ. ມັນອັນນີ້ແຫຼະ ໄປປອກແລ້ວ ເຮົາໄປປອກແລ້ວກໍຕົ້ມ ໃສ່ກະດູກໝູອ່ອນ ຫຸງເຂົ້າຈ້າວຂຶ້ນນັ້ນ ໂອ້ຍ ຄັກປານຫຍັງ ສຸດແລ້ວ. ເອົາຜັກບົ່ວຜັກຫອມປາດລົງໄປບາດທີນີ້. ເອີ ມາແລງໃສ່ກະດູກໝູມາ. ເຂົ້າທ່າປານເຮືອ ອີ່ຫຼີເດ້ ແຊບອີ່ຫຼີນາງເອີຍ. ເອົາ ຄຳວ່າຮູ້ຈັກສູດເພິ່ນນະ ໂດຍ ແກງນະ ແຕ່ບໍ່ຕ້ອງ ຄືທາງເອື້ອຍລາວວ່ານະເນາະ ບໍ່ຕ້ອງໃສ່ໃບຢານາງ ບໍ່ຕ້ອງໃສ່ ແມ່ນ ນີ້ ຄັນແກງກໍຄືແກງແຕ່ໃສ່ຜັກຄະ ແລ້ວກໍໃສ່ເຂົ້າເບືອ ແລ້ວກໍ ແມ່ນ ໃສ່ຊູລົດ ແປ້ງນົວ ນ້ຳປາ ສ່ຳນີ້ພໍເລີຍລະວ່າ. ຄັນໃສ່ປາແດກຕັດກັນເລີຍ ບໍ່ແຊບເລີຍ. ບໍ່ໃສ່ປາແດກກັນບໍ່ນີ້? ມີສູດເພິ່ນຢູ່ໃດ໋. ມັນແມ່ນໜໍ່ໄມ້ແບບບ້ານເຮົາເດ້ ມັນເປັນ ແມ່ນ ໜໍ່ໄມ້ ມັນເປັນໜໍ່ໄມ້ທີ່ມັນເກີດຢູ່ພາກເໜືອຂອງປະເທດລາວເຮົາ. ໂດຍ ເຂົາເຈົ້າຂາຍແພງແທ້ໆໃດ໋. ຫາຍາກ ຮູ້ບໍ່ ໂລເປັນແສນເດ້. ໜັກ ອັນນີ້ນະ ມາຮອດວຽງ ມາຮອດອັນແຂວງສະຫວັນນະເຂດ ໂລເປັນແສນໄດ໋. ອັນນີ້ລາວຊື້ມາແຕ່ວຽງລະວ່າ ແຕ່ມັນກໍຊິຫຼາຍມື້ເຕີບແລ້ວລະ ພີ່ນ້ອງເອີຍ. ບໍ່ແລ້ວກໍ ໄດ້ ອັນວ່າເອົາແມ່ມັນມາປູກຄືໜໍ່ໄມ້ນີ້ ເຮົາທົ່ວໄປບໍ່ໄດ້ບໍ່? ບໍ່ເກີດ. ຫຼືວ່າມັນຢູ່ໃນ ມັນຢູ່ພື້ນທີ່ ຕາມເຂດ ອາກາດເນາະ ອາກາດໃນພື້ນທີ່. ອໍ ແມ່ນ ອາກາດ. ຊ່ວງໜ້າຝົນມັນບໍ່ໄດ້ເກີດແມ່ນບໍ່? ບໍ່ ມັນຊິເກີດຊ່ວງເດືອນ 3 ມາຮອດເດືອນ 6 ເດືອນ 7 ນີ້ກໍຈອດເລີຍຊີ້ນະ. ໜ້າຝົນນະມັນບໍ່ຕົກ ແມ່ນ ແມ່ນ ມີຊ່ວງຄືກັນໄດ໋. ໄປແມ່ ໄປເອົານັ້ນນະ ໄປແມ່ ເອົາແນວມາໃສ່ເຮີ້ຍ. ເອົາໃສ່ບໍ່? ເອີ ໂດຍ ໂອ້ ແລະອັນນີ້ເນາະ. ໂອ້ ພັກຜ່ອນແດ່ເດີ. ເຫັນວ່າລ້ຽງລູກນ້ອຍກໍພັກຜ່ອນແດ່ໄດ໋. ສະດຸ້ງຈິງເລັງຢູ່ເນາະ. ເນາະ ໂອ້ຍ ຮູ້ຢູ່ດອກວ່າລ້ຽງລູກນ້ອຍ ຂ້ອຍກໍຜ່ານມາຄືກັນຫັ້ນແຫຼະ. ເອີ ມັນກໍລຳບາກຢູ່ ເຂົ້າໃຈ ມັນໄຫ້ຍາມກາງຄ່ຳກາງຄືນກໍທຳມະດາ. ນັ້ນແຫຼະ ໄປຊູນແມ່ມັນເລື້ອຍຫຼາຍ. ຂ້ອຍເວົ້າຢູ່ ຢ່າຊູນເລື້ອຍຫຼາຍແມ່ມັນນັ້ນ. ໂອ້ຍ ເນາະ ປະທານເນາະ. ໂດຍ ເພິ່ງ ພີ່ນ້ອງເອີຍ ຊູນແມ່ມັນເລື້ອຍ ລູກກໍໄຫ້ເລື້ອຍ. ເອີ ມີແຕ່ວ່າລູກຕື່ນເລີຍ. ເອົ້າ ເວົ້າບຸນເພິ່ນໂທມາ ເພິ່ນໂທກັບ ເພິ່ນບໍ່ຮັບຊ້ຳບາດນີ້. ເຮີ້ຍ ອ່ະ ຈັກໜ້ອຍໜຶ່ງ ພີ່ນ້ອງເອີຍ. ເອົາ ຂ້ອຍກໍ ບໍ່ມີລົດໄປຊ້ຳນີ້. ເຮັດຈັ່ງໃດຊັ້ນບາດນີ້? ຊື້ກວ່າ ຊື້ກວ່າ ຄືວ່າເງິນພໍແລ້ວບໍ່ແມ່ນຕິ? ໂອ້ຍ ພໍ ທາງບໍ່ບຸນເພິ່ນ ພີ່ນ້ອງ ບໍ່ຕ້ອງຂາຍອອກດອກ. ເອີ ເອົາໄດ້ ກຳຊິເອົານະ ໜ້າຝົນມາຮອດແລ້ວໄດ໋ນີ້. ພໍໄດ້ຂີ່ນຳແດ່ເດີ. ໄດ້ ໄດ້ແລ້ວຂ້ອຍນະ ໄປມາລຳບາກເດ້. ຂີ້ເວົ້າຢູ່ຂ້ອຍກໍຈັ່ງວ່ານະ. ເອົາ ເວົ້າຈັບເຈືອ ເວົ້າຈັບເຈືອ ບໍ່ມີໃຜເຝົ້າເຮືອນບໍ່ນີ້ໄດ໋ ຂ້ອຍຊິໃຫ້ມາເອົາໜໍ່ຂົມ ທາງເອື້ອຍເພິ່ນຝາກມາແບ່ງກັນກັບທີມງານ. ບໍ່ມີແລ້ວນີ້ ນັ່ງເຝົ້າໄຮ່ເຝົ້ານາຢູ່ນີ້. ເຝົ້າອັນປະສັງ ກ້າກໍຄືບໍ່ວ່າບໍ່ໄດ້ຕົກ. ກ້າຍັງບໍ່ທັນໄດ້ປູກກໍໄດ້. ປາເປັດໄກ່ແລ້ວ ງົວຄວາຍແລ້ວ. ໂພດຫຼອກ ເຫັນວ່າກໍໄດ້ເນາະ. ແມ່ນໄດ້ຍ້ອນເນາະ ໂອ້ຍ. ໄດ້ຜົວ ໄດ້ຜົວແລ້ວກໍຊ່ຳລ້ຽງໝາໄປນຳວ່າ ເຝົ້າໄຮ່ເຝົ້ານາ. ອີ່ຫຼໍ. ເອົາ ໄປທາງໃດນີ້ກໍເອົາຫ້ວຍມາໃຫ້ກວ່າ. ຮະ? ໄປທາງໃດກໍໄດ້. ເອົາ ລົດໃຫຍ່ມາຮອດຢູ່ ລົດໃຫຍ່ກໍໄດ້. ເອົາ ລົດໃຫຍ່ ຝົນຕົກມື້ວານນີ້ ຝົນຕົກມັນມື່ນ. ນີ້ໆ ທາງອອກໄປທາງຊິຮອດເຮືອນເຈົ້ານັ້ນ ມື່ນລຸຍໆ. ເດ້ ແມ່ນ ຂີ່ລົດຈັກນັ້ນສຳບາຍທີ່ສຸດ. ບໍ່ເປັນຫຍັງ ໃຫ້ແມ່ນ້ອງນິວມາເອົາກໍໄດ້ ໃຫ້ແມ່ນ້ອງອັນວ່າ ເອີ ອັນນີ້ມາເອົາກໍໄດ້. ແມ່ວິນເນີໄປເອົາກໍໄດ້. ໂດຍ ໂອເຄ ໂອເຄ. ໂດຍ ຊິພາກັນໄປທາງໃດ ຂຶ້ນເໜືອບໍ່? ຈັ່ງວ່ານີ້ແຫຼະ ຂ້ອຍນະວ່າຊິຂຶ້ນມື້ນີ້. ດຽວເຈົ້າເດ້ ຂຶ້ນຢູ່ບໍ່? ຟັງເບິ່ງ ຟັງເບິ່ງທາງລຸງກ່ອນ. ໜ້າຈະມື້ອື່ນ ມື້ຮືນີ້ແຫຼະ. ໂດຍ ວ່າຊິ ຈະໄດ້ໂທບອກ ໂທບອກທາງແມ່ນ້ອງນິວເພິ່ນເດີ ຊັ້ນເດີ. ໂອເຄ ໂດຍ ມີແຕ່ວ່າຂອງດີຂ້ອຍຊິຝາກໄປນຳແມ່ນ້ອງນິວເຈົ້າເດ້ຊັ້ນເດີ. ໂອ້ ຂອງດີກໍຝາກມາກໍໄດ້ຊະ. ຄັນວ່າຂອງດີເດີ ໂອ້ ເພິ່ນວ່າ ຢ່າປ່ຽນໃຈໄດ້ເນາະ. ບັດນີ້ຊິຖິ້ມວ່າຖຽງໄຮ່ຖຽງນາ ຖຽງນາ ລືມເລີຍ. ເອີ ເອົາ ໂອເຄແລ້ວຊັ້ນເດີ ຖ້າວ່າມັນ ໂດຍ ຖ້າວ່າມັນບໍ່ສະດວກມາເອົາກໍ ດຽວໃຫ້ເມຍມາເອົາກໍໄດ້ເດີ. ໂດຍ ບໍ່ຕູນ ໂດຍ ຂອບໃຈ ຂອບໃຈເຈົ້າ. ຕິດຕາມຫຼັງເດີ ຂອບໃຈຫຼາຍ. ໂອເຄ ໂອເຄ. ໂດຍ ເວີຍ ເອົາ ທາງບໍ່ບຸນເພິ່ນ ພີ່ນ້ອງເອີຍ ມາບັດນີ້ ອັນບ່າວເພິ່ງ ໂດຍ ຈັດແຈງເບິ່ງດູລຸງເນາະ ໃຫ້ມັນຄູ່ກັນເບິດທຸກຄູ່ທຸກຄົນນັ້ນແຫຼະ. ເອົາໂລດ ເອົາໂລດ ຈັບເອົາໂລດ. ເອົາ ພໍໄດ້ກິນໄດ້ຫຍ້ຳໄປ. ເອົາແລ້ວ ໄປສ້າງເປັນແທ້ບັດທີນີ້. ໂອ້ຍ ຈັບເອົາໂລດເລີຍບ່າວເພິ່ງ. ມັນກໍຫຼາຍຢູ່ດອກ ມັນຫຼາຍຢູ່ ຄົນລະສີ່ຫ້າຍອດນີ້ກໍເຫຼືອກິນແລ້ວ. ແມ່ນ. ແມ່ນບໍ່ລະ? ແມ່ນລຸງເອີຍ. ເອີ ຄົນລະສີ່ຫ້າຍອດ ເອົາຖັງໃຫຍ່ມາ. ເອີ ເອົາໄປໂລດນາ ເອົາໂລດນາ. ເອີ ເຈົ້າໄປເອົາໄປຝາກແມ່ນ້ອງຊົງນ້ອງເຊີນຳແດ່ກໍໄດ້. ແມ່ນ. ເອີ ແມ່ນແຫຼະ ແມ່ນ້ອງເຊີ. ໂອ້ ຢ່າເອົາໜໍ່ນ້ອຍແບບນັ້ນ ໜໍ່ໃຫຍ່ກໍມີ ໜໍ່ໃຫຍ່ກໍມີຢູ່ ແບ່ງກັນນັ້ນແຫຼະ. ໂດຍ. ເອົ້າ. ເອີ ແບ່ງກັນ ແມ່ນ້ອງເຊີ ແລ້ວກໍທັງເມຍບ່າວຕຽງນຳ ເມຍບ່າວດີ. ໂດຍ. ແລະໃຫ້ທັງແມ່ອັນ ນ້ອງເນເນ່ ນ້ອງເນເນ່ກໍໄດ້. ແມ່ນ້ອງເປວ ແມ່ນ້ອງເປວຫັ້ນນະ ພີ່ນ້ອງເອີຍ. ປ້າຈອຍ ມີລຸງໜວດ ປ້າຈອຍ ມີລຸງໜວດ. ໂດຍ. ແລະບັດນີ້ ຂ້ອຍຂະມັງຢູ່ໝ່ອງໜຶ່ງ. ໃຜ? ອາຈານລາວກັບບ່າວນ້ອຍຊຽງລາຍກັບບ່າວໄລ. ໂທ້. ເອີ ມັນຢູ່ຄົນລະບ້ານອີ່ຫຼີເດ້ນະ. ຖ່າຍຮູບແລ້ວສົ່ງໃຫ້ບໍ່ໄດ້ບໍ່? ຮະ ຖ່າຍຮູບໃຫ້ຊື່ນີ້ ຖ່າຍຮູບແລ້ວກໍສົ່ງໃຫ້. ສົ່ງໃຫ້ເພິ່ນຊື່ນີ້. ເອີ ໜໍ່ໄມ້ ຜູ້ໃຫຍ່ເພິ່ນເອົາໃຫ້ ສົ່ງໃຫ້ໄດ້ເດີ. ງ່າຍ. ສົ່ງໄວ້ນັ້ນລະບໍ່? ເອົ້າ. ເພິ່ນກໍບໍ່ໄດ້ກິນແລ້ວ. ເອົ້າ ເຮັດໄດ້ຊະເນາະ. ເອີ ຄືນນີ້ ເອົາໄປອີກ ເລື່ອນເຫັນຄລິບໜໍ່ຂົມ. ຕື່ນມື້ເຊົ້າມາກໍເຫັນອີ່ຫຼີ. ເຮັດໃຫ້ເພິ່ນ ເອົາໄປອີກ ເອົາໄປອີກ ເອົາໄປອີກ. ຂ້ອຍເວົ້າຢູ່ ເອົາເດີ ບໍ່ໃຫ້ມັນ ໂດຍ ທັງແມ່ນ້ອງເຊີນຳເດ້. ໂດຍ ໂດຍ. ແບ່ງແມ່ນ້ອງເຊີນຳເດີ ບ່າວຈັນນັ້ນ. ເອົາໄປອີກ ເອົາໄປອີກ ເອົາໄປ ບໍລິຫານໃສ່ກັນໂລດເດີເຮີ້ຍເດີ. ເອົາໄດ້ສ່ຳສອງຄົນນີ້. ເອົາ ເອົາອີກ ເອົາອີກຈັກສອງໜໍ່ຫັ້ນ. ໂດຍ ຂ້ອຍກໍບໍ່ໄດ້ບອກໃຫ້ເອົາຫຼາຍ ເອົາອີກກໍໄດ້ ເອົາສອງໜໍ່. ໂອ້ ໂດຍ. ສອບເຄິ່ງພຸ້ນ ທັງເອື້ອຍລາວມາໃຫ້ກໍໄດ້. ໂດຍ. ໂດຍ ໂອ້ຍ ສ່ຳນີ້ກໍສ່ຳຊິກິນເດ້. ຊາວບົງຊາວບຸນພຸ້ນລະ ແບ່ງກັນກິນເນາະ. ຊາວບຸນບັນນາ ເລີຍກິນແລ້ວນີ້. ໂດຍ. ເອົາ ມີແຕ່ວ່າທີ່ເຫຼືອກໍແມ່ນ້ອງນີ້ໂທບອກປ້າຈອຍເດີ. ດຽວແຕ່ວ່າທັງນີ້ທັງນັ້ນກໍມີແຕ່ວ່າຊຸຂ້ອຍຊິອອກຕະຫຼາດກ່ອນ. ໂດຍ. ກັບມາເພິ່ນໄດ້ຊິໃຫ້ແມ່ນ້ອງນີ້ເພິ່ນຢູ່ເຮືອນ ໂດຍ ດຽວເພິ່ນ ກໍວ່າຈັ່ງຊັ້ນ ມີແຕ່ຝາກນຳແມ່ນ້ອງນີ້ນີ້ແຫຼະ. ໂດຍ. ຝາກກັນ ຕ້ອງເອົາເຂົ້າໃນເຮືອນເດ້ພີ່ນ້ອງເອີຍນີ້ ເອົາໄວ້ນອກໆນີ້ ງົວເຂົ້າມາມັນຊິວ່າແມ່ນຫຍັງ ຊິວ່າອີກແຫຼະ. ໂອ້ຍ ຫວານປາກເດີເນາະ. ເອົາມາແຕ່ຫຼວງພະບາງ ມັນກໍຢ້ານເບື່ອ ຈັ່ງໃດມັນອາດຊິບໍ່ກິນກໍໄດ້. ເມຍລຸງໜວດ ປ້າຈອຍ ແລ້ວກະບ່າວຊຽງ ແລ້ວກະບ່າວດີເນາະ. ໂດຍ ບ່າວຕຽງ ບ່າວຕຽງ ສາວບຸນເດີ ຈັດແຈງ ໂດຍ ໂດຍ ແບ່ງກັນກິນລະຄົນລະໜໍ່ສອງໜໍ່. ເອົາ ນອກຈາກຫັ້ນ ດຽວຈັກໜ້ອຍໜຶ່ງ ດຽວຈັກໜ້ອຍຂ້ອຍຊິລືມເດ້ນີ້. ຂ້ອຍກໍມີອີກຄືກັນຢູ່ເດ້. ແມ່ນຫຍັງເດ້ບາດນີ້? ເອົາແຕ່ໄດ້ມາໃຫ້ລຸ້ນຕະຫຼອດ. ເອີ ເອົາ ບາດນີ້ມັນບໍ່ພໍ້ກັນເດ້ ໝູ່ຄູ່ກໍມີແຕ່ວ່າດຽວເຮົາຊິຍື່ນໄປນຳກັນນີ້ແຫຼະບາດນີ້. ໂດຍ. ນີ້ເດີ ເບິ່ງ ຂ້ອຍຊິເບິ່ງໃຫ້ເດີ. ບ່າວຈັນ ບ່າວຈັນໂຈດ. ໂອ້ ລາວຄຽດແລ້ວໂຕນີ້. ງົງເນາະ. ມີແຕ່ວ່າຂ້ອຍຝາກໃຫ້ເຈົ້າຝາກຕໍ່ນີ້ເດີ. ໂດຍ ໂດຍ. ບໍ່ ຄັນລາວຢູ່ຂ້ອຍກໍບໍ່ກ້າເວົ້າໄດ໋. ຮະ? ຄັນລາວຢູ່ຂ້ອຍກໍບໍ່ກ້າເວົ້າວ່າໂຈນນະ. ອັນນີ້ຂອງບ່າວຈັນ ໂຕນີ້ເປັນຂອງບ່າວຊຽງ ບ່າວຊຽງໂຕນີ້ເດີ. ນີ້ຂອງບ່າວຊຽງ. ແມ່ນ ເພາະວ່າ ເອົາລະ ເກັບໄວ້ຂອງບ່າວຊຽງ. ເກັບໄວ້ເດີ ນ້ຳຫອມເບິ່ງນີ້. ແມ່ນ ໂຕນີ້ບ່າວເຜິ້ງ ເອົາຂອງເຈົ້າເອງໂຕນີ້. ແລງຕ້ອງເຕີຍເນາະ. ອໍ ຈະຖືກແພງສີແດງກ່ອນ ດູແພງອີ່ຫຼີເນາະ. ລອງເປີດເບິ່ງດູ ບ່າວເຜິ້ງ ລອງເປີດເບິ່ງດູ ລອງເບິ່ງດູຫາ. ອັນນີ້ ໂຕນີ້ເປັນເສື້ອ ເສື້ອນີ້ເປັນຂອງບ່າວບຸນສາລະວັນເດີ. ທາເບິ່ງດູຫັ້ນ. ມີແຕ່ວ່າຂ້ອຍຝາກນຳແດ່ເດີ ເພາະວ່າທາງບ່າວຕູນຊິເດີນທາງຂຶ້ນເໜືອມື້ນີ້ພີ່ນ້ອງ. ເພາະວ່າທາງ ບໍ່ໄດ້ ເຂົາໄດ້ນ້ຳຫອມເລີຍ ເຂົາບໍ່ສົນໃຈແນວອື່ນນະ. ເອີ ລືມໝົດ ລືມໝົດເສື້ອ. ເອີ ກິ່ນຫອມແບບຫອມນວນ ໆ ວ່າເດີ. ເອົາ ໂຕນີ້ບ່າວບຸນເດີ. ໂດຍ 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 ກິ່ນເພິ່ນເນາະ. ຂອບອົກຂອບໃຈເນາະ ອັນນີ້. ອ່ະ ບ່າວເຜິ້ງເອີຍ ຢ່າງນ້ອຍໆຂ້ອຍກໍມີສ່ວນຮ່ວມນຳນີ້ລະ. ໂດຍ. ເມຍວ່າ ໂອ້ຍ ບໍ່ຊັ້ນວ່າ ພີ່ນ້ອງເອີຍ ເອື້ອຍເພິ່ນກໍເຫັນວ່າໂຕໃຫຍ່ກໍ ຈຶ່ງແມ່ນເລືອກ ໂຕໃຫຍ່ດີຫຼໍລາວວ່າ. ເອີ ຈະແມ່ນເລືອກຖືກລາວວ່າ ເຈົ້າຄິດເຫັນອະນາຄົດຜົວລາວລາວວ່າ. ມື້ເຊົ້າແຍງຊ້າຍແຍງຂວາ ແຍງຂວາແຍງຊ້າຍຢູ່. ລາວ ເສື້ອງາມແທ້ນີ້. ໂດຍ ຕອນເຊົ້າຄືບໍ່ຄືຄົນທ້ອງປານໃດລາວວ່າ. ຕອນກັບມາຕອນແລງນັ້ນ ເພິ່ນກິນອີ່ມບໍ່? ເພິ່ນອີ່ມເດ້ ເບັງລີລໍລາວ ທ້ອງຊິແຕກລາວວ່າ. ຫາແນວແຊວໄດ້ເມຍກໍໄດ້. ໂອ້ ໂດຍ ຈັ່ງແມ່ນແຊວເປັນເນາະ. ໂດຍ ມີແຕ່ວ່າຝາກໄວ້ໃຫ້ບ່າວບຸນສາລະວັນ ບ່າວຈັນ. ແມ່ນເດີ ບ່າວເຜິ້ງເດີ. ໂດຍ ໂດຍ. ໜໍ່ໄມ້ນີ້ຝາກໄວ້ໃຫ້ແມ່ນ້ອງເຊີນຳ. ໂດຍ. ແມ່ນ້ອງເຊີໄດ້ ແມ່ນ້ອງນິວນຳໄດ້ບໍ່? ເອີ ແມ່ນ້ອງນິວເອົາເກັບໃສ່ລົດ ເອີ ບໍ່ເພິ່ງ ເອີ ມັນສາມຄົນໄປແລ້ວ ແມ່ນ ມັນຈັ່ງບໍ່ຍາກເນາະ. ເອີ ໃຫ້ມັນຈຸບໃນບາດດຽວເລີຍຫັ້ນນະ. ສົມມຸດວ່ານີ້ ໂດຍ ເຄືອຍາດເນາະ ເຄືອຍາດເພິ່ນ ໂດຍ ແບ່ງຕາມເຄືອຍາດເລີຍ ມັນຈະງ່າຍຫັ້ນນະ. ແລ້ວກໍແມ່ນ້ອງເນເນ່ ແມ່ນ້ອງເປວ ແລ້ວກໍແມ່ນ້ອງຢູລິນີ້ຢູ່ນຳເຮືອນດຽວເລີຍ. ແມ່ນ ທາງນີ້ ແລ້ວກໍທາງພຸ້ນນະ ປ້າຈອຍ ແລ້ວກໍມີລຸງໜວດ. ແມ່ນ ໄຕ່ຂຶ້ນອີກໜ້ອຍໜຶ່ງກໍແມ່ນສາວບຸນ ແລ້ວກໍ ແມ່ເຟີນ ສາວໃບເຟີນ. ໂດຍ ປະມານນັ້ນ. ໂດຍ ເອົ້າ ສາມຄົນນີ້ເນາະ. ໂດຍ ເອີ ໂອເຄ ໂອເຄ ເອົາ ພໍແກງໃຜພໍແກງມັນຢູ່ດອກ. ແຕ່ວ່າເພິ່ນບອກວ່າບໍ່ໃຫ້ແກງໃສ່ຂະເບືອ ອັນບໍ່ແມ່ນຂະເບືອຢານາງເດ້ ແກງໃສ່ຂະເບືອໄດ້ເນາະ. ໄດ້ຢູ່ ໃສ່ ຂະເບືອໄດ້ ແຕ່ວ່າຍົກເວັ້ນ ຜັກຂະແຍງ ຜັກຂະແຍງ ໃບຢານາງ. ແມ່ນ ແລ້ວກໍ ປາແດກບໍ່? ປາແດກ ໝວຍໃສ່ໄດ້ ຜັກຂະແຍງ ຕົ້ມຈືດວ່າງ່າຍໆ. ອໍ ເອົາແບບແກງຈືດເນາະ. ເວົ້າງ່າຍຄືໃສ່ຂະເບືອ ແຕ່ວ່າໃສ່ຜັກຄະຊີ້ນະ ມັນແກງເຂົ້າກັນຄືຜັກຄະ ແລ້ວຂະເບືອ ໝາກເຜັດ ແລ້ວກໍນ້ຳປົງນ້ຳປານີ້ແຫຼະ. ໄດ້ ແຕ່ຕ້ອງໃສ່ກະດູກໝູ ເພາະມັນຈັ່ງແຊບ. ແກງໄກ່ເນາະ. ແມ່ນໆ ເອີ ແບບຄືແກງໄກ່. ເອົາ ແມ່ນ ປະມານນັ້ນແຫຼະ. ໂດຍ ເອົາ ແຕ່ເພິ່ນກໍບໍ່ໃຫ້ຕົ້ມ ກໍມີແຕ່ວ່າ ບໍ່ຕ້ອງຕົ້ມນ້ຳອອກນະ ວ່າຕົ້ມ ຄືວ່າຜ່ານໆ ແລ້ວກໍແກງໄດ້ ລ້າງນ້ຳສະອາດ. ເອີ ແກງເປັນໜໍ່ຫວານເນາະ ຂົມຢູ່ແຕ່ບໍ່ແຮງຫັ້ນນະ. ແທບຈະບໍ່ຂົມເລີຍ. ຊິແຕກຕ່າງກັນກັບໂຕລຸງຂອງນ້ອງໄຊເອົາມາຝາກ. ໂອ້ ແຕກຕ່າງກັນຫຼາຍກັບອ້າຍ. ໂຕນີ້ຊິບໍ່ຂົມແຮງ. ໂດຍ ແຕ່ໂຕນັ້ນນັ້ນແບບຂົມແບບຄື ອັນນີ້ນະ ມັນຊິຂົມຢູ່ທາງປາຍໜ້ອຍໜຶ່ງ ຂົມທາງປາຍໜ້ອຍໜຶ່ງ ທາງເຫງົ້າບໍ່ຂົມ. ຄັກແນ່ດີແລ້ວ ກໍຈັ່ງວ່ານະ. ເອົາ ຊັ້ນມີແຕ່ວ່າຕາມນັ້ນເລີຍເດີ ໝູ່ຄູ່ເດີ. ໂດຍ ໂດຍ ເອົາ ຝາກ ຢູ່ດີມີແຮງເຈົ້າ. ໂດຍ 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 ຝາກແມ່ນ້ອງນີ້ຈັດການເອົາ. ເພາະວ່າທາງບ່າວຕູນຊິໄດ້ເດີນທາງຂຶ້ນກ່ອນລະ ກໍວ່າຈັ່ງຊັ້ນກໍໄດ້. ຊິໄປເລີຍບໍ່? ວ່າຊິເຂົ້າບ້ານໄປແລ້ວກໍເອົາເຄື່ອງແລ້ວໄປເລີຍ ນັ່ງລົດສອງແຖວນີ້ແຫຼະຂຶ້ນ. ໂດຍ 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 ຄັນວ່າບໍ່ນັ້ນ ຄັນວ່ານັ້ນຂ້ອຍກໍຍັງເວົ້າບໍ່ໄດ້ ບາງເທື່ອລົດຂ້ອຍ ເຈົ້າຂຶ້ນໄປ ລົດຂ້ອຍຂຶ້ນໄປຕາມຫຼັງ ຊິວ່າລຸງເອີມຄືບໍ່ບອກແດ່ ກໍຊິວ່າບໍ່ແມ່ນຫຍັງ ພີ່ນ້ອງ. ຂ້ອຍຊິຈົ່ມໃຫ້ມັນຫຼັງຢູ່ແລ້ວນະ. ຂ້ອຍຍັງຮັບປາກເຈົ້າບໍ່ໄດ້ ຂ້ອຍຄືຂ້ອຍເວົ້າກັບເຈົ້າແຫຼະເນາະ. ອອກໄປຊື້ເຄື່ອງຊື້ຂອງ ຊື້ເຄື່ອງຊື້ຂອງມາແລ້ວ ຂ້ອຍຕ້ອງຖາມບ່າວຊຽງວ່າ ບ່າວຊຽງນະມີວຽກບໍ່? ໂດຍ ຄັນລາວມີວຽກກໍຄືຂ້ອຍບໍ່ໄດ້ຂຶ້ນ. ໂດຍ ຄັນລາວບໍ່ມີວຽກກໍຂ້ອຍອາດຈະໄດ້ຂຶ້ນມື້ນີ້ ເພາະວ່າຄືຂ້ອຍກໍຟ້າວຄືກັນ ເພາະວ່ານັດທາງນ້ອງຄຳບອກວ່າໃຫ້ຫາລົດຫຼຸດໄວ້. ຊິຟ້າວເດີລຸງເອີຍ ບໍ່ແມ່ນຕັ້ງເວົ້າເດີ ຄຳວ່າໜ້າຝົນມານີ້ ຂ້ອຍຂີ້ງໍເຂົານັ້ນນະ ເຫັນບໍ່ ໜີຕາຍອອກມາມື້ນະ. ໂດຍ ເຈີດວ່າອາຈານລາວອະ ລຸງອອກລອດແບບວຸດວິດໄດ້ມື້ນັ້ນນະ ຍາກຢູ່ເດ້ທາງເຂົ້າບ້ານເພິ່ນນະ. ຄືເຮົາບັດ ຄືເຮົາບັດໄດ້ເວົ້າກັບເພິ່ນແລ້ວວ່າຊິນອນສອງຄືນນະ ມື້ທີສາມຂຶ້ນມາ ນອນສອງຄືນບໍ່ນະ ສາມຄືນນີ້ແຫຼະເນາະ ສາມຄືນ ມື້ຄືນນີ້ເນາະ. ມາຮອດມື້ນັ້ນກະອັນນີ້ນະ ປະມານ ຟັງເບິ່ງ. ໂດຍ ຄັນວ່າອັນນີ້ກໍຊິໂທບອກອີກເທື່ອໜຶ່ງ ຂ້າພະເຈົ້າຊັ້ນໄດ້ຂຶ້ນລົດສອງແຖວນະ ຂຶ້ນລົດສອງແຖວແລ້ວກໍບໍ່ເປັນຫຍັງ ບາງເທື່ອຂ້ອຍແລ່ນຂຶ້ນຕາມຫຼັງ ຂ້ອຍອາດຊິທັນເຈົ້າກໍ ຢູ່ຫັ້ນຢູ່ນີ້ກໍຂຶ້ນໄປນຳກັນ. ເສຍຄ່າລົດສອງແຖວແລ້ວເດ້. ເອົາ ເສຍກໍເສຍແລ້ວເນາະ ຖືວ່າເຮົາທຳບຸນນຳທານ ຊິເປັນຫຍັງ. ເອົາ ແຕ່ມື້ວານນີ້ນະເນາະ ປະທານເນາະ ຕຳຫຼວດຕວດ ຕຳຫຼວດຕວດແລ້ວບໍ່ໄດ້ມີຫຍັງ ບໍ່ໄດ້ຜິດຫຍັງ ແຕ່ວ່າຄືເຮົາບັດເຄີຍຊື້ນ້ຳໃຫ້ເພິ່ນ ບັດຖາມວ່າຢູ່ຈັກຄົນອ້າຍ ລາວຢູ່ 10 ປາຍຄົນ ວ່າຊິໃຫ້ 100,000 ບັດບໍ່ຄື ບັດ ມັນບໍ່ພໍ ບໍ່ພໍ ແລ້ວກໍເສຍ 200,000 ຄັນຜິດກໍເສຍອີກຄືເກົ່າຢູ່ໄດ້ 200,000 ນະ ບໍ່ຜິດກໍເສຍ ເຮັດໃຫ້ມັນແບບວ່າເຮົາເຄີຍໃຫ້ ເຄີຍໄດ້ກິນເນາະ. ເອົາ ຖືວ່າທຳບຸນທຳກຸສົນນະພີ່ນ້ອງເອີຍ ໂຕນີ້ກໍ ບຸນນີ້ມັນບໍ່ເລືອກໝ່ອງທຳດອກ ເຊື່ອຂ້ອຍນີ້. ແມ່ນໆ ເອົາ ນີ້ນະ ເຄື່ອງເສຍລະຝາກຕໍ່ກໍໄດ້ບຸນນີ້ລະເດີ. ໂດຍ ເອົາ ກັນວ່າມີແຕ່ວ່າທັງເບິດທັງມວນເຮີ້ຍເນາະ ກໍເປັນທັງຂອງເອື້ອຍໃຫຍ່ໃຈດີເຮົາ ຄືເກົ່າຄືເດີມມື້ວານນີ້ແຫຼະ. ໂດຍ ເນາະ ຈັ່ງໃດຂອບຄຸນ ຂອບຄຸນຫຼາຍໆເດີ ພຸ້ນ ໂດຍ ເກີບກັບຝົນຕົກຈະປຽກ ຊິໃຫ້ແມ່ນ້ອງນີ້ຊັກຢູ່ຫາ. ເພິ່ນໃສ່ມື້ວານນີ້ລົດ ເພິ່ນລືມເອົາເຂົ້າໄວ້ຢູ່ໃນ ຝົນນຳລົງວ່າຊັ້ນ ປຽກ ຢຽບລົດພີ່ນ້ອງເອີຍ ໃສ່ເກີບນີ້ບໍ່ທັນໄດ້ຊິເຄີຍໃສ່ຈັກເທື່ອ ຢຽບ ຄືວ່າຢຽບຄ່ອຍໆໜຶ່ງກໍຈວດຈວດໄປ ຂໍຢ້ານຂໍເຖີດຖອດອອກໃສ່ເກີບແປຄືເກົ່າ. ເອົາ ມັນໜາເດ້ ເວລາເຮົາແຕະລົດ ແບບວ່າມັນກະຈັງຫວະ. ໂດຍ ມັນຍັງບໍ່ທັນໄດ້ ພຸ້ນ ພຸ້ນ ມາແລ້ວພຸ້ນ ເດ້ ມາເດ້ ຜູ້ດີຊັ້ນ ເອົາມາ ມາ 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 ມັນຊິຈົບກໍບໍ່ຈົບຈັກເທື່ອແລ້ວ ຂ້ອຍກໍໄດ້ ມາເລີຍ. ໂອ້ ບໍ່ ຂ້ອຍຮູ້ຢູ່ ຜົວລາວຕັ້ງບໍ່ຢາກມາຊື່ໆ ເພິ່ນມີຄົນຢູ່ຢູ່ເນາະ ຜົວບໍ່ຢາກມາຊື່ໆ. ໂອ້ຍ ຄືຈັ່ງວ່າເຮັດລຳບາກເມຍແທ້ໆ. ຮະ ຜົວເຝົ້ານາ ຜົວເຝົ້ານາ. ເອົາ ໃຫ້ເມຍເພິ່ນ ເລີຍ ຊັ້ນມາ ມາແບ່ງກັນບັດນີ້ເຮີ້ຍ ໂດຍ ໜໍ່ຂົມ ໜໍ່ຂົມ ນີ້ນະ ເອົາຖົງນີ້ ເອົານີ້ ເອົາ ຖົງເສື້ອນີ້ ເອົາ ເສື້ອນີ້ກໍໄປໃຫ້ ໂອ້ ໂອ້ ຂອງລາວກໍມີ ຂອງລາວອີກບໍ່ນີ້ນະ ມີການຊ້ອນອີກເດ້ນະ. ສີຂຽວກັບຕົນເນາະ ແມ່ນ ຖືກຕ້ອງ ບ່າວບຸນສາລະວັນ. ນີ້ແລ້ວ ຂ້ອຍເວົ້າຢູ່ ເຈົ້າຂອງດີໃຫ້ລາວ ເອົານະ ກິນເດີ ເອົາລູກ ເອີຍ ສະບາຍດີ ໄປໃຫ້ພໍ່ເຈົ້າເດີ ໂທບອກພໍ່ເຈົ້າ ພໍ່ເຈົ້າວ່າບໍ່ມີຜູ້ຢູ່ເຮືອນຢູ່ນາວ່າຊັ້ນ ພາແມ່ໃຫຍ່ເຂົ້າມາບ້ານເດ້ ມາຍ້ອມທາດຍ້ອມຫຍັງ ເລີຍພາເພິ່ນເຂົ້າມາ ໃຫ້ເພິ່ນເຂົ້ານາຖ້າວ່າ ໂດຍ ເອົາເກັບເອົາອີກ ມັນແບ່ງກັນນີ້ລະ ພໍໄດ້ກິນໄດ້ຫຍ້ຳ ໜໍ່ຂົມ ໜໍ່ຂົມ ແມ່ນ ທັງເອື້ອຍໃຫຍ່ໃຈດີເພິ່ນຊື້ມາຝາກ ຢາກໃຫ້ທີມງານເຮົາໄດ້ກິນວ່າຊັ້ນ ແມ່ນແລ້ວ ໃນບ້ານເຮົາ ເຄີຍເຫັນແຕ່ຄັ້ງແລກເລີຍຂ້ອຍກໍໄດ້ ແບ່ງກັນນີ້ລະ ເຫັນສອງເທື່ອງ່າຍໆ ຄ່ຳຄືນນີ້ ເຫັນໂທລະທັດ ເປັນໄມ້ໄຜ່ໃນຫ້ວຍແລ້ວເນາະ ບ້ານເຮົາ ແຖມໃຫ້ ແຖມໃຫ້ ເອົາ ແຖມໃຫ້ບ່າວບຸນສາລະວັນພີ້ແຫຼະ ລາວຫຼາຍຄົນ ເອົາ ໄປ ເອົາ ແບ່ງກັນ ແບ່ງກັນ ເຮົາບໍ່ຫຼາຍຄົນ ເຮົາສາມຄົນ ແມ່ນ້ອງເປວຈັກຄົນວະ ແມ່ນ້ອງເປວສີ່ ແມ່ນ້ອງຢູລິສາມ ໂອ້ຍ ຫຼາຍ ໄດ້ຢູ່ດອກ ອັນນີ້ເຂົາປະຈອຍ ເຂົານີ້ກໍ ເຂົາສາວບຸນເຂົາ ແກງໜໍ່ໄມ້ເຮົານີ້ບໍ່ ບໍ່ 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 ຕ່າງຢູ່ໃດ ຕົ້ມໃສ່ກະດູກໝູເພິ່ນວ່າ ຄັນແກງໃສ່ໃບຢານາງ ໃສ່ຜັກຂະແຍງນີ້ ມັນບໍ່ແຊບ ມັນບໍ່ເຂົ້າບໍ່ ແມ່ນ ມັນບໍ່ເຂົ້າກັນ ເຮົາລ້າງ ວ່າໄງ ເຮົາທຳຄວາມສະອາດ ແລ້ວກະເຮົາຜ່າ ຜ່າ ຜ່າ ແລ້ວກະຝານ ແລ້ວກະຕົ້ມເລີຍ ແມ່ນ ຕົ້ມໃສ່ກະດູກໝູ ແລ້ວກະຕຳເຂົ້າເບືອໃສ່ ເອົາປາແດກເປັນ ບໍ່ແມ່ນ ປາແດກ ບໍ່ ເອົານ້ຳປາ ຜັກຂະແຍງ ເກືອ ແລ້ວກະແປ້ງນົວເນາະ ແມ່ນ ລົດດີຫຍັງຊີ້ນະ ນ້ອງ ນີ້ ຄັນວ່າໃສ່ປາແດກກັບໃສ່ໃບ ອັນວ່າຜັກຂະແຍງນີ້ ມັນບໍ່ເຂົ້າກັນ ເພິ່ນວ່າມັນບໍ່ແຊບ ມັນຂັດແຍ່ງ ບ້ານເຮົາບໍ່ເຄີຍກິນ ເພິ່ນກໍບອກວິທີເຮັດມາຄືກັນ ໃສ່ຜັກຄະໄດ້ ຜັກຄະໄດ້ ຫອມກຸ້ມແນ່ເນາະ ໂດຍ ໄປ ດຽວມັນຊິຍືດຊິຍາວເຮີ້ຍ ໂດຍ ໂດຍ ເອົາ ຢູ່ດີມີແຮງເດີ ເຈົ້າ ເຈົ້າ ໂດຍ ໂດຍ ຂອບອົກຂອບໃຈ ຢ່າລືມນະ ຢ່າລືມນະ ຂອງບ່າວບຸນສາລະວັນນະຫັ້ນນະ ຢ່າລືມເດີ ອັນມີແຕ່ວ່າ ທາງບ່າວຈັນນຳບັດນີ້ເດີ ບ່າວຈັນກັບແມ່ ໂດຍ ຂອບອົກຂອບໃຈຫຼາຍໆ ເນາະ ອັນນີ້ພີ່ນ້ອງເອີຍ ແມ່ນໆ ເອົ້າ ຢ່າລາວນ້ອຍໃຈນະຂ້ອຍ ໂອ້ຍ ເອົາເນາະ ຂອບອົກຂອບໃຈຫຼາຍໆ ໂດຍ ຂອບໃຈ ຂອບໃຈເນາະ ໂດຍ ໄປ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບ ແລະ ລ່ຳລາກ່ອນເດີ ພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ຂອບອົກຂອບໃຈທັງເອື້ອຍໃຫຍ່ໃຈດີຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈວ່າຊັ້ນຊະ ອັນຊື້ຂອງຝາກຂອງຕ້ອນມາຝາກທາງທີມງານເນາະ ໃຫ້ໄດ້ຢາກໄດ້ກິນວ່າຊັ້ນ ເບິດສູ່ຜູ້ສູ່ຄົນເນາະ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີ ເດີນທາງຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ລ່ຳໆລວຍໆເດີເນາະ ຄ້າຂາຍຫງາຍມືຫຍັງກໍຂໍໃຫ້ເຮັງໆປັງໆເນາະ ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ FC ເບິດທຸກທ່ານ ສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ສຳບາຍດີເດີ.